ໂອເຄ ດຽວເຮົາກະຊິເອົາໃຫ້ເພິ່ນ 8 ລ້ານເນາະ. ໂດຍ 8 ລ້ານ ໃຫ້ເຈົ້ານັບເບິ່ງ ພີ່ນ້ອງເອີຍ. ໂອ້ 8 ລ້ານ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບ ຄົບເລີຍ ຄົບເນາະ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ກະຄົບພໍດີເນາະ ພີ່ນ້ອງເນາະ. ແລ້ວເຮົາກະ ໜຶ່ງ ສອງ ຊິໃຫ້ທາງອັນ ສາມ ສີ່ ແມ່ນ້ອງ ແປດ ຫຼືວ່າທາງນ້ອງແນນນາເນາະ ພີ່ນ້ອງ ເພິ່ນກໍຢູ່ດ້ານຫຼັງເຮົາເນາະ. ຂອບບຸນຂອບຄຸນທາງອັນຜູ້ໃຫຍ່ໃຈດີ ຄືວ່າທາງເອື້ອຍລິຊາເພິ່ນ ພີ່ນ້ອງເອີຍ. ເອົ້າ ຂອບໃຈເດີຊ່າງເດີ. ໂດຍ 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 ເອົ້າ ກະຊິໃຫ້ທາງອັນຄຸນເຈົ້າເດີ ຂອງແມ່ລູກ ຂອບບຸນຂອບຄຸນເພິ່ນເດີ ຜູ້ທີ່ມີພະຄຸນກັບເຈົ້າເດີ. ເອົ້າ ຂອບບຸນຂອບຄຸນຂອງເອື້ອຍລິຊາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ມີແຮງ ສາທຸ ເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ເອົ້າ ສະບາຍດີຊ່າງ. ໂດຍ ໂດຍ ເນາະ ມື້ນີ້ກະພົບພໍ້ກັບຊ່ອງຢູທູບ ເບົາຫຼ້າຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກະຊິມາພູດຄຸຍອັນ ກ່ຽວກັບອັນເງິນເນາະ ພີ່ນ້ອງ ເງິນທີ່ອັນທາງຊ່າງເພິ່ນຂໍເບີກເນາະ. ໂດຍ ໂດຍ ຂໍເບີກ ແມ່ນ ພີ່ນ້ອງເອີຍເນາະ. ເພິ່ນກະເຮັດເຮືອນມາໄດ້ໄລຍະໜຶ່ງແລ້ວເນາະ ພີ່ນ້ອງເນາະ. ໂດຍ ແຕ່ວ່າຂາດເຂີນເງິນໃຊ້. ໂດຍ ເນາະ ຈຳເປັນຕ້ອງເບີກເພິ່ນວ່າເນາະ. ຄ່ານ້ຳໝອກນ້ຳມັນ ຄ່ານ້ຳໝອກນ້ຳມັນເນາະ. ໂດຍ ແລ້ວກະຄືວ່າແຫຼະ ແມ່ນຄວາມເພິ່ນ ພີ່ນ້ອງເອີຍເນາະ ເຮັດເຮືອນ ໃນເມື່ອເຮົາອັນເດີນທາງດ້ວຍລົດເນາະ. ໂດຍ ຄ່າໃຊ້ຈ່າຍມັນກະມີ ພີ່ນ້ອງ ຕ້ອງກິນຕ້ອງໃຊ້ ໂດຍ ກະບໍ່ຕິເພິ່ນເນາະ. ໂດຍ ກະຖືວ່າ ເບົາຫຼ້າກະຈະໃຊ້ເງິນຂອງທາງອັນເອື້ອຍລິຊາເພິ່ນ ພີ່ນ້ອງເອີຍ ເພິ່ນກະຝາກມາໃຫ້ທາງເບົາຫຼ້າເນາະ 610 ຫຼຽນ ພີ່ນ້ອງເອີຍເນາະ. ແລ້ວກະຫັກຄ່າໂອນເນາະ ຫັກຄ່າອັນບັນຊີ ຫຼືວ່າຫັກອັນນັ້ນ ກະມັນກະຊິເຫຼືອຢູ່ ຖືກຢູ່ 12 ລ້ານ 8 ແສນ ປະມານນີ້ແຫຼະ ພີ່ນ້ອງເນາະ. ເບົາຫຼ້າກະຈະໄດ້ໃຊ້ອັນໃຫ້ຊ່າງເພິ່ນ 8 ແສນ ແມ່ນບໍ່ຊ່າງ? ເອີຍ 8 ລ້ານ ໂອ້ ໂທດທີ ໂທດທີ 8 ລ້ານ ຄືແບບ 8 ແສນ ຄືເບີກເຄິ່ງໜຶ່ງ. ໂດຍ ເບີກເຄິ່ງໜຶ່ງ ພີ່ນ້ອງເອີຍເນາະ. ເບີກປາຍມັນ ໂດຍ ເບີກປາຍມັນເນາະ. ທາງເບົາຫຼ້າກະຊິໄດ້ເອົາປາຍມັນໃຫ້ກ່ອນເນາະ ແຕ່ກະຊິຄ້າງໄວ້ 10 ລ້ານ. ໂດຍ ເນາະ ກະຈຳເປັນຕ້ອງໃຊ້ຄືວ່າແຫຼະ ພີ່ນ້ອງເອີຍເນາະ. ແມ່ນ ອັນນີ້ກະເງິນຂອງອັນເພິ່ນ ພີ່ນ້ອງ ທີ່ວ່າເພິ່ນຝາກມາສົມທົບກ່ຽວກັບອັນຄ່າສ້າງນີ້ແຫຼະເນາະ. ທາງເບົາຫຼ້າກະໄດ້ຮັບເງິນເພິ່ນ ແລະເກັບໄວ້ເນາະ ກະຊິມາ ສ່ວນທີ່ເຫຼືອເຮົາກະ ມັນກະຊິເຫຼືອຢູ່ອີກ 4 ລ້ານ 4 ລ້ານກວ່າໆ ພີ່ນ້ອງເນາະ. ທາງເບົາຫຼ້າກະຊິໄດ້ເກັບໄວ້ສົມທົບກັບອັນທີມງານເນາະ ພີ່ນ້ອງ. ແຕ່ວ່າບໍ່ຮູ້ວ່າທີມງານເຮົາຫາ ເພິ່ນມີກັນເທົ່າໃດ ພີ່ນ້ອງເອີຍ. ແຕ່ວ່າສອບຖາມກັນແລ້ວມື້ນັ້ນກະ ເພິ່ນກະວ່າມີທາງຜູ້ໃຫຍ່ຫຼາຍໆທ່ານ ເພິ່ນກະຝາກໄວ້ນຳຊຸມເພິ່ນຢູ່ເນາະ ພີ່ນ້ອງເນາະ. ແຕ່ກະກ່ອນອື່ນເບິດເນາະ ທາງເບົາຫຼ້າກະຂໍຂອບບຸນຂອບຄຸນເນາະ ຂອບບຸນຂອບຄຸນຜູ້ໃຫຍ່ທີ່ຊ່ວຍເຫຼືອມາທາງຊ່ອງເບົາຫຼ້າເນາະ ພີ່ນ້ອງ. ເປັນຫຼັກໆເລີຍກະຄືທາງອັນເອື້ອຍລິຊາເນາະ ທີ່ຊ່ອຍໃນເຄສນີ້ ເຄສຂອງອັນແມ່ນ້ອງແນນນາເນາະ ພີ່ນ້ອງ ຄືວ່າແມ່ຄຳຕາເພິ່ນເນາະ. ກະຄືເພິ່ນໄດ້ຜ່ານເບົາຫຼ້າມານີ້ກະເປັນຈຳນວນເງິນຢູ່ປະມານ 1,200 ພີ່ນ້ອງເອີຍ 1,200 ກວ່າໆເນາະ. ແລ້ວກະຝາກມາເລີ່ມແລກເນາະ ເພິ່ນກະຝາກມາແຕ່ທຳອິດເລີຍເນາະ ກະເພິ່ນກະຝາກມາໃຫ້ 100 ເນາະ. ທາງເບົາຫຼ້າກະນຳປັດໄຈເຫຼົ່ານັ້ນເນາະ ເອົາໄປອັນຊື້ເຂົ້າຂອງບັນເທົາທຸກເບື້ອງຕົ້ນເນາະ ພີ່ນ້ອງເນາະ ເປັນຖ້ວຍ ເປັນບ່ວງ ເປັນຜ້າຫົ່ມ ມຸ້ງ ໝອນເນາະ ເສື່ອນອນເນາະ ຕ່າງໆ ເປັນອັນເຂົ້າຂອງ ພີ່ນ້ອງເອີຍເນາະ. ຫຼາຍຢ່າງຢູ່ ພີ່ນ້ອງ ໝາກພິກ ເກືອ ແປ້ງນົວ ເບົາຫຼ້າກະຊື້ເບິດ ຕັ້ງແຕ່ສະບອກສະບູເນາະ. ອັນນັ້ນກະເປັນເງິນຂອງເພິ່ນເລີ່ມແລກເນາະ ແລ້ວກະຕໍ່ມາເນາະ ເພິ່ນກະຝາກມາອີກ 500 ພີ່ນ້ອງເອີຍເນາະ. ກະເບົາຫຼ້າກະສົມທົບຊ ຊື້ໄມ້ເນາະ ບ່າວຫຼ້າກໍໄດ້ຊື້ໄມ້ ເປັນໄມ້ແປ້ນແອ້ມເນາະ ແລ້ວກະແປ້ນປູ ໄມ້ເສັ້ນຕ່າງໆເນາະ ພີ່ນ້ອງເນາະ ກະສົມທົບເຂົ້າມາ ລວມເຖິງຜູ້ໃຫຍ່ທາງບ່າວຫຼ້ານຳແດ່ ກະອີກທ່ານໜຶ່ງເນາະ ກະຄືອ້າຍບຸນເກີດ ເພິ່ນກະໄດ້ຝາກມາໃຫ້ທາງຄອບຄົວນີ້ກະ 500 ໂດລາ ພີ່ນ້ອງເອີຍເນາະ ອ້າຍບຸນເກີດ ສິງຫະນາດ ແລ້ວກະອ້າຍສົງຄາມອີກ ກະຢູ່ທາງ USA ຄືກັນ ພີ່ນ້ອງເອີຍເນາະ. ອ້າຍບຸນເກີດກະຢູ່ທາງ USA ພີ່ນ້ອງເອີຍ ເອື້ອຍລິຊາກະຢູ່ທາງ USA ຄືກັນເນາະ. ຜູ້ໃຫຍ່ທັງສາມທ່ານ ພີ່ນ້ອງເອີຍ ທີ່ວ່າຊ່ວຍເຫຼືອເຂົ້າມາໃນເຂດຂອງຄອບຄົວນີ້ເນາະ ບ່າວຫຼ້າກະໄດ້ເຮັດຕາມຈຸດປະສົງຂອງເພິ່ນແລ້ວເນາະ ກະມີຫຼາຍໆຢ່າງທີ່ວ່າຊື້ເຂົ້າມາກ່ຽວກັບໄມ້ນີ້ແຫຼະ ພີ່ນ້ອງເນາະ. ແຕ່ວ່າໃນງົບຂອງບ່າວຫຼ້າກະຊື້ໄມ້ອີ່ຫຍັງເປັນທີ່ຮຽບຮ້ອຍເບິດແລ້ວເນາະ ກະຍັງເຫຼືອແຕ່ງົບກ້ອນສຸດທ້າຍຂອງອັນບ່າວຫຼ້າ ກະຄືຂອງເອື້ອຍລິຊາ ມັນກະເປັນຈຳນວນເງິນຢູ່ 12 ລ້ານກວ່າໆນັ້ນແຫຼະ ທີ່ວ່າລາວເວົ້າໄປໃນເບື້ອງຕົ້ນເນາະ ພີ່ນ້ອງເນາະ ກະຊິໄດ້ມອບໃຫ້ຊ່າງເພິ່ນເລີຍເນາະ ກະຖືວ່າ 8 ລ້ານເນາະ ເບີກເນາະ ພີ່ນ້ອງເອີຍເນາະ ເພິ່ນກະເບີກ 8 ລ້ານເນາະ. ຂອບຄຸນ ຂອບຄຸນທຸກໆຄົນ ແລະກະຂອບຄຸນທຸກໆກຳລັງໃຈເນາະ. ບາງເທື່ອກະ FC ເມັ້ນມາ ບ່າວຫຼ້າກະບໍ່ຄ່ອຍມີເວລາຕອບ ກະຕ້ອງຂໍໂທດຂໍອະໄພນຳເດີ. ຂອບຄຸນ ຂອບຄຸນອັນ FC ແລະກະຜູ້ໃຫຍ່ທຸກໆທ່ານທີ່ເບິ່ງຄລິບເນາະ ແລະສິ່ງສຳຄັນທີ່ຂາດບໍ່ໄດ້ທີ່ສຸດເນາະ ໃນການຊ່ວຍເຫຼືອຊັບພອດໃນຊ່ອງບ່າວຫຼ້າເນາະ ກະເປັນແມ່ຂອງທາງບ່າວຫຼ້າເນາະ ກະຄືທາງອັນແມ່ທ່ອນແກ້ວ ແລ້ວກະແມ່ຕູ້ USA ພີ່ນ້ອງເອີຍ ເພິ່ນຄືທຸກຄັ້ງເນາະ ທີ່ເພິ່ນຊ່ວຍອັນໃນເຂດບ່າວຫຼ້າ ຫຼືວ່າຊ່ວຍຄົນທຸກຍາກທຸກໆຄົນ ເພິ່ນກະບໍ່ໄດ້ຊ່ວຍແຕ່ຄົນທຸກຍາກ ເພິ່ນວ່າ ເພິ່ນກະສົງສານເອັນດູເມດຕາ ອັນທາງອັນສະພານບຸນນຳ ທາງຄົນທຸກຍາກນຳແດ່ ເພິ່ນວ່າ ເພິ່ນກະ ບ່າວຫຼ້າກະໄດ້ໃຊ້ໄດ້ຈ່າຍນຳເພິ່ນເນາະ ຄ່າຢູ່ຄ່າກິນ ພີ່ນ້ອງເອີຍ ຄ່ານ້ຳມູກນ້ຳມັນ ເພາະວ່າເຮົາມາເຂດນີ້ເນາະ ເຮົາກະສ່ວນຫຼາຍເຮົາກະຊິຢູ່ແຕ່ຄຸກຄີຊ່ວຍເຫຼືອ ຕັ້ງໃຈຊ່ວຍເຫຼືອອັນຊຸມເພິ່ນເນາະ ເພາະວ່າໄລຍະທາງຈາກບ້ານເຮົາມັນໄກແຮງ ພີ່ນ້ອງ ມານີ້ ຖ້າເຮົາທ່ຽວມັນກະຊິເປັນ ເຮົາກະຊິບໍ່ໄດ້ມາອັບເດດ ຫຼືວ່າຊິບໍ່ໄດ້ມາເບິ່ງຄວາມຄືບໜ້າຂອງອັນເຮືອນ ຫຼືວ່າຂອງຄົນອັນທີ່ວ່າຕ້ອງການຊ່ວຍເຫຼືອຕ່າງໆເນາະ ພີ່ນ້ອງເນາະ. ກະເລີຍເຮົາກະຕ້ອງໃຊ້ຈ່າຍ ກະຕ້ອງຂອບບຸນຂອບຄຸນເພິ່ນເນາະ ທຸກໆຄັ້ງທີ່ເພິ່ນຝາກມາ ເພິ່ນກະໃຫ້ຄ່ານ້ຳມູກນ້ຳມັນເນາະ ເປັນຜູ້ມີພະຄຸນເນາະ ຂໍໃຫ້ຜູ້ໃຫຍ່ເນາະ ເພາະວ່າທາງບ່າວຫຼ້າກະຕ້ອງຍອມຮັບອີ່ຫຼີວ່າ ອັນຊຸມື້ນີ້ ຢູທູບກະຄ່ອນຂ້າງຈະ ມັນວິວບໍ່ມີຫຼາຍ ພີ່ນ້ອງເອີຍ ອາໄສອັນເງິນເດືອນຢູທູບກະບໍ່ໄດ້ຫຼາຍເນາະ ເພາະວ່າເປັນນັກບຸນ ພີ່ນ້ອງເອີຍ ແຕ່ວ່າຕົ້ນທຶນຊາວບ້ານ ຂໍໂທດຂໍອະໄພນຳເນາະ ເພາະວ່າທາງບ່າວຫຼ້ານີ້ຍອມຮັບເລີຍວ່າ ເງິນເດືອນບໍ່ເຖິງ ແຕ່ລະເດືອນກະບືນໃສ່ 200 300 ກະຍາກຍາກ ຊຸມື້ນີ້ວິວມັນບໍ່ມີ ພີ່ນ້ອງເອີຍ. ສິ່ງສຳຄັນເນາະ ສະໜັບສະໜູນຊ່ອງ ພີ່ນ້ອງເອີຍ ໂດຍທີ່ບໍ່ຂ້າມໂຄສະນາເນາະ ກະພໍມີລາຍໄດ້ເລັກໆນ້ອຍໆ ຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນເນາະ ພີ່ນ້ອງເນາະ. ຖ້າບໍ່ຊ່ວຍກັນອັນໃນການຊ່ວຍເຫຼືອອັນຄອບຄົວທຸກຍາກ ກະຂໍຊ່ອຍເບິ່ງຄລິບ ພີ່ນ້ອງ ແລ້ວກະບໍ່ຂ້າມໂຄສະນາ. ບ່າວຫຼ້າກະຂອບບຸນຂອບຄຸນ FC ທຸກໆທ່ານເນາະ ທີ່ເມັ້ນເຂົ້າມາ ບາງຄົນທີ່ເມັ້ນເຂົ້າມາໃຫ້ກຳລັງໃຈ ຂອບບຸນຂອບຄຸນເດີ. ບ່າວຫຼ້າກະຂໍໂທດຂໍອະໄພໄປ ທີ່ວ່າບໍ່ໄດ້ຕອບກັບ ກັບແຕ່ລະມື້ເຮົາກະເຮັດວຽກຫຼາຍອີ່ຫຼີ ພີ່ນ້ອງເອີຍ ມັນກ່ຽວກັບນີ້ແຫຼະ ມັນມີຫຼາຍເຄສ ພີ່ນ້ອງເອີຍເນາະ ເຮັດໃຫ້ບໍ່ມີເວລາມາຕອບຄອມເມັ້ນ ກະຂໍໂທດຂໍອະໄພນຳ FC ທຸກໆທ່ານເນາະ. ບ່າວຫຼ້າຂໍໂທດຂໍອະໄພນຳເດີ ບໍ່ມີເວລາເນາະ. ເອົ້າ ບ່າວຫຼ້າກະຊິບໍ່ເວົ້າຫຼາຍ ພີ່ນ້ອງເອີຍເນາະ. ຫຼັງຈາກທີ່ມອບອັນເງິນແລ້ວ ບ່າວຫຼ້າກະຊິອັບເດດເບິ່ງເຮືອນຊານເພິ່ນໄປຮອດໃສແລ້ວ ຂັ້ນຕອນໃດແລ້ວເນາະ. ເອົາ ໂອເຄ ດຽວເຮົາກະຊິເອົາໃຫ້ເພິ່ນ 8 ລ້ານເນາະ. ໂດຍ 8 ລ້ານ ໃຫ້ເຈົ້ານັບເບິ່ງ ພີ່ນ້ອງເອີຍ. ໂອ້ 8 ລ້ານ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົານັບເບິ່ງ ແຕ່ລະຄັດ 8 ລ້ານ ນີ້ອີກ 4 ລ້ານພີ່ນ້ອງ ອີກ 4 ລ້ານກວ່າພີ່ນ້ອງ. ເຮົາກໍຊິເອົາໄວ້ສົມທົບງວດສຸດທ້າຍເນາະ. ນີ້ ໂຕນີ້ກໍຊິເປັນອັນຄ່າສ້າງແຫຼະ ສົມທົບງວດສຸດທ້າຍພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ 4 ລ້ານກວ່າໆ ພີ່ນ້ອງເອີຍ. ແລ້ວກໍຊິເກັບໄວ້ສົມທົບງວດສຸດທ້າຍເນາະ. ເອົາມາເລີ່ມເຕຍກະລຸງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 18 19 20. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບ ຄົບເລີຍ ຄົບເນາະ. ໂດຍ ເອົ້າ ພີ່ນ້ອງເອີຍ ກະຄົບພໍດີເນາະ ພີ່ນ້ອງເນາະ. ແລ້ວເຮົາກະ ໜຶ່ງ ສອງ ຊິໃຫ້ທາງອັນແມ່ນ້ອງ ຫຼືວ່າທາງນ້ອງແນນນາເນາະ ພີ່ນ້ອງ ເພິ່ນກໍຢູ່ດ້ານຫຼັງເຮົາເນາະ. ຂອບຄຸນ ຂອບຄຸນທາງອັນຜູ້ໃຫຍ່ໃຈດີ ຄືວ່າທາງເອື້ອຍລິຊາເພິ່ນ ພີ່ນ້ອງເອີຍ. ເອົ້າ ຂອບໃຈເດີຊ່າງເດີ. ໂດຍ ໂດຍ ເອົ້າ ສູ້ໆ ຄືເກົ່າເດີ. ໂດຍ ໂດຍ ເພາະວ່າ ຂອບໃຈບ່າວຫຼ້າ. ໂດຍ ເນາະ ເຮົາກະ ນີ້ແຫຼະ ເຮົາກະອາໄສຊ່າງຫັ້ນແຫຼະພີ່ນ້ອງ. ຖ້າບໍ່ມີຊ່າງມັນກະຊິບໍ່ມີເຮືອນ ຊິເຮັດໄດ້ເນາະ. ເພິ່ນຈຳເປັນຕ້ອງເບີກ ຕ້ອງກິນ ຕ້ອງໃຊ້ ບ່າວຫຼ້າກໍເຂົ້າໃຈເນາະ. ເອົ້າ ຂອບໃຈເດີຊ່າງ. ເອົ້າ ໂດຍ ໂອເຄ ໂດຍ ສະບາຍດີຊ່າງ. ໂດຍ ໃຫ້ເຈົ້າໄປເຮັດວຽກງານເຈົ້າເລີຍ ໂດຍ ເນາະ. ເຮົາກໍຊິໄປໃຫ້ທາງອັນສອງແມ່ລູກເພິ່ນ ຂອບຄຸນ ຂອບຄຸນເນາະ ທາງອັນເອື້ອຍລິຊາເພິ່ນ ພີ່ນ້ອງເອີຍ. ເອົ້າ ໂອເຄ ພີ່ນ້ອງເອີຍ. ເອົ້າ ໂອເຄ ສະບາຍດີ ສະບາຍດີ ເນາະ ສະບາຍດີທາງນ້ອງແນນນາ ແລ້ວກະແມ່ນ້ອງແນນນາເນາະ. ເປັນຈັ່ງໃດ ດີໃຈບໍ່? ດີໃຈ ດີໃຈຫຼາຍ. ໂດຍ ເນາະ ດີໃຈຫຼາຍໆ. ໂດຍ ກະມື້ນີ້ກະເປັນການມາມອບເງິນໃຫ້ທາງອັນຄ່າສ້າງເພິ່ນເດີ. ໂດຍ ໂດຍ ເງິນນີ້ກະເປັນເງິນທາງອັນຜູ້ໃຫຍ່ໃຈດີ ຄືຜູ້ທີ່ເຄີຍຊ່ວຍເຫຼືອເຈົ້າມາເບື້ອງຕົ້ນເນາະ. ໂດຍ ຊື້ເຂົ້າຂອງໃຫ້ເຈົ້າ. ໂດຍ ແລ້ວກະຊື້ໄມ້ໃຫ້ເຈົ້າເນາະ. ໂດຍ ຊິເປັນໃຜໄປບໍ່ໄດ້ນອກຈາກທາງເອື້ອຍລິຊາເພິ່ນເດີ. ໂດຍ ໂດຍ ເພິ່ນກໍຢູ່ທາງອັນອາເມລິກາ ຢູ່ທາງອັນ ໂດຍ ຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ເພິ່ນຝາກມາສາມເທື່ອແຫຼະ. ໂດຍ ສົມທົບກ່ຽວກັບເຮືອນເຈົ້ານີ້ ແລ້ວກະງວດນີ້ກະເປັນ 600. ໂດຍ 600 ກັບ 10 ຫຼຽນ ເພິ່ນຝາກມາ ແລ້ວກະ ໂດຍ ຫັກຄ່າອັນບັນຊີ ແລ້ວຫັກຄ່າໂອນເຂົາອີກ. ໂດຍ ເຮົາມາເອົາຢູ່ທາງອັນບັນຊີຮ້ານຄ້າເຂົາ ເພິ່ນກະຫັກເນາະ ຫຼາຍທອດ ພີ່ນ້ອງເອີຍເນາະ. ເອົ້າ ໂອເຄ ກະຊິໃຫ້ທາງອັນຄຸນເຈົ້າເດີ ສອງແມ່ລູກ ຂອບບຸນຂອບຄຸນເພິ່ນເດີ ຜູ້ທີ່ມີພະຄຸນກັບເຈົ້າເດີ. ເອົ້າ ຂອບບຸນຂອບຄຸນຂອງເອື້ອຍລິຊາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ຢູ່ດີມີແຮງ ສາທຸ ເນາະ. ເອົ້າ ບ່າວຫຼ້າກະດີມົກດີໃຈນຳເດີ ຖືວ່າເຮືອນນີ້ຄ່ອນຂ້າງຈະປະມານ 30 ເປີເຊັນແລ້ວໄດ໋ ຄຳວ່າອັນຕອກຕະປູຫຍັງແລ້ວແຫຼະເນາະ. ໂດຍ ມື້ເຊົ້ານີ້ບ່າວຫຼ້າກໍຊື້ຕະປູມາແລ້ວເນາະ ພີ່ນ້ອງເນາະ. ໂດຍ ກໍຊິໄດ້ອັນນ່າໄປຕິດຕາມເບິ່ງເຮືອນຕໍ່ ພີ່ນ້ອງເອີຍ. ເອົ້າ ໂດຍ ເຮົາກໍຊິບໍ່ລົບກວນເຈົ້າ ກໍໃຫ້ເຈົ້າໄປເຮັດວຽກ ແລ້ວກໍບ່າວຫຼ້າກໍຊິຖ່າຍອັນລອບໆເຮືອນອີກ ໂດຍ ທີໜຶ່ງ. ໂອເຄ ໂດຍ ພີ່ນ້ອງເອີຍ ໂດຍ. ພີ່ນ້ອງເອີຍ ທາງຊ່າງເພິ່ນກະຊິເຮັດວຽກງານຕໍ່ເນາະ ຫຼັງຈາກທີ່ວ່າມອບເງິນໃຫ້ແລ້ວແຫຼະເນາະ. ທາງບ່າວຫຼ້າກະຊິເບິ່ງໃສ່ເພິ່ນ ຊິກົບໄມ້ບໍ່ນີ້? ບໍ່ ປູແປ້ນ ປູແປ້ນເລີຍ. ໂອ້ ມື້ເຊົ້ານີ້ກະຊື້ຕະປູມາ ພີ່ນ້ອງ ແຂ່ງຝົນມາເນາະ ແລ້ວກໍມາມອບເງິນໃຫ້ເພິ່ນເລີຍເນາະ. ເບິ່ງພີ່ນ້ອງ ເຮືອນ ເຮົາກໍຊິຂຶ້ນໄປສ່ອງໆເບິ່ງ. ໂອ້ ໄມ້ ໂອ້ ຊິປູແປ້ນແລ້ວພີ່ນ້ອງເອີຍ. ໂອ້ ເພິ່ນກໍກົບປູແປ້ນເປັນທີ່ຮຽບຮ້ອຍແລ້ວເນາະ. ມີແຕ່ຕຽມແຕ່ປູຕອກເລີຍນີ້. ແປ້ນປູນີ້ພໍບໍ່ນີ້? ກໍຊິພໍຢູ່ດອກ. ພໍຢູ່ດອກເນາະ. ເບິ່ງຕາມເພິ່ນປູກ່ອນເນາະ. ບໍ່ພໍ ນີ້ພີ່ນ້ອງເອີຍ ບໍ່ພໍກໍຈັ່ງວ່າກັນໃໝ່. ມັນຖືກ 50 ແຜ່ນ ເຮົາວ່າມັນຢາກເຫຼືອຜູ້ໃດນີ້. 55 55 ນະ. ໂອ້ຍ ເຫຼືອແລ້ວເນາະ. ມັນຕັດຕໍ່ ເອີ ຕັດຕໍ່ ຕັດຕໍ່ເອົາເນາະ. ເຫຼືອຢູ່ພີ່ນ້ອງເອີຍ ເບິ່ງຊົງກະ ຕົວນີ້ 30 ປາຍເລີຍ. ໂດຍ ໂດຍ ໂດຍ. ນີ້ພີ່ນ້ອງເອີຍ 30 ປາຍ ເອົາຂຶ້ນໄປເທິງເນາະ. ແລ້ວກໍຄົນເຊົາ. ເອີ ຝົນຕົກ ຂຶ້ນບໍ່ໄດ້ດອກພີ່ນ້ອງ ວ່າລະກັນ ມັນບໍ່ມີກັນໄດຂຶ້ນ ຝົນຫາກະຕົກເຊົາຂຶ້ນວ່າ. ບໍ່ໄດ້ເຮັດກັນໄດອັນນັ້ນ ທົດລອງ. ໄດ້ຢູ່ດອກ ອັນນັ້ນ ດຶງກອງ ເຄື່ອງສ້າງເພິ່ນກໍໄດ້ພີ່ນ້ອງເອີຍ. ນີ້ແຫຼະບໍລິເວນຮອບໆເຮືອນເນາະ ພີ່ນ້ອງເອີຍ. ນີ້ ຂຶ້ນໄປຕອກເລີຍບາດນີ້ເນາະ ປູແປ້ນເລີຍເພິ່ນວ່າ. ບໍ່ແລ້ວກໍໜ້ອຍໜຶ່ງແລ້ວນີ້ ຝົນບໍ່ຕົກ ບໍ່ຕົກດອກນີ້ ເບິ່ງຄືແຈ້ງຢູ່. ຕົກກໍເອົາຜ້າບັດໃນກາງບັດ. ໂອ້ ຝົນຕົກກໍຊິເອົາຜ້າກາງເລີຍເນາະ. ພີ່ນ້ອງເອີຍ ເພິ່ນກໍຊິຂຶ້ນໄປເຮັດຕໍ່ເລີຍແບບນີ້ພີ່ນ້ອງ. ທາງຊ່າງເພິ່ນກໍຊິປູແປ້ນແຫຼະພີ່ນ້ອງເອີຍເນາະ. ສາຍໄຟ ພໍບໍ່ ອັນຕະປູສອງກ່ອງ? ພໍຢູ່ ພໍຢູ່ດອກ. ອັນນີ້ ເອີ ມັນກໍຕ້ອງໄດ້ຕອກອັນນ່ະອີກເນາະ. ແອ້ມອີກເດ້ ແອ້ມອີກ ສອງກ່ອງ ໜ້າຈະສາມກ່ອງພຸ້ນແຫຼະເນາະ. ສາມກ່ອງພຸ້ນຕະປູພີ່ນ້ອງເອີຍ. ສີ່ກ່ອງພຸ້ນ. ນີ້ພີ່ນ້ອງ ເພິ່ນກໍຂຶ້ນມາໃນນີ້ນີ້. ອຶບ ນີ້ ອັນນີ້ກໍພໍຢູ່ ຢູ່ສ່ຳນີ້ເນາະພີ່ນ້ອງເນາະ. ເຮືອນເພິ່ນສອງຄົນ ພໍດີງາມເນາະ. ເພິ່ນໂມເດີນນີ້ພໍດີງາມສ່ຳນີ້ ໂມເດີນ ສ່ຳໃຫຍ່ກໍ ຄັນແມ່ນກໍ່ພື້ນແຮງງາມເດ້ເນາະ. ໂດຍ. ພີ່ນ້ອງເອີຍ ເຂົາເຮັດນ້ອຍສ່ຳນີ້ ເພິ່ນກໍ່ພື້ນ ເພິ່ນວ່າກໍ່ພື້ນງາມ ເພິ່ນວ່າສ່ຳນີ້. ເພິ່ນວ່າສອງຄອບຄົວກໍສ່ຳຊິຢູ່ເລີຍ. ທັງເທິງທັງລຸ່ມເລີຍ ເນາະ ກໍ່ພື້ນນຳແດ່ພີ່ນ້ອງເອີຍ. ໂອເຄແລ້ວສ່ຳນີ້. ໄມ້ກຸງ ໄມ້ກຸງວ່າຕົວນີ້. ໄມ້ກຸງພີ່ນ້ອງເອີຍ. ອັນນີ້ບັນໄດນີ້ຂຶ້ນທາງນີ້ເລີຍເນາະ. ໂດຍ. ນີ້ແຫຼະເນາະ. ອໍ ຕາມແບບມັນຫັ້ນແຫຼະ ເຮັດຕາມແບບເລີຍເນາະ. ງາມອີ່ຫຼີເພິ່ນເຮັດພີ່ນ້ອງເອີຍ ຊ່າງເພິ່ນກະ ນີ້. ເອົ້າ ພີ່ນ້ອງເອີຍ ເຮົາກະໃຫ້ທຸກຄົນເບິ່ງຮອບໆເຮືອນແຫຼະເນາະ. ດຽວເຮົາກະຊິໄປ ອັນນີ້ກໍເປັນບັນຍາກາດຮອບໆເຮືອນເພິ່ນເນາະພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍດຳເນີນການໄປເລື້ອຍໆ ພີ່ນ້ອງເນາະ. ກະວ່າບໍ່ເກີນອີກຈັກທິດໜຶ່ງສອງທິດກໍໜ້າຈະແລ້ວນະ. ເພິ່ນເຮັດໄວຢູ່ພີ່ນ້ອງເອີຍ ຝົນຕົກນີ້ທິດໜຶ່ງນີ້ໄດ້ແອ້ມເລີຍ ເນາະ. ປະມານທິດໜຶ່ງໄດ້ແອ້ມເນາະ. ເພິ່ນຕ້ອງໃສ່ເຊັນໃສ່ຫຍັງ ມຸງຫຼັງຄາອີກຕໍ່ໄປເນາະພີ່ນ້ອງເນາະ. ແຕ່ວ່າງົບປະມານເຮົາຕ້ອງຖາມທາງອັນທີມງານກ່ອນເນາະ ເພິ່ນມີຫຍັງແດ່ເນາະ. ແຕ່ວ່າວົງກົບບານປະຕູນີ້ ບ່າວພອນເພິ່ນເປັນຄົນຈັດການມາແລ້ວແຫຼະເນາະ. ກະຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານທີ່ຊ່ອຍມາ ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ກະເນາະ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ແຕ່ວ່າບ່າວຫຼ້າກໍຈະເອີ່ຍຊື່ແຕ່ທາງອັນຜູ້ໃຫຍ່ທີ່ຊ່ອຍທາງຊ່ອງບ່າວຫຼ້າເນາະພີ່ນ້ອງເນາະ. ກະຂອບບຸນຂອບຄຸນເນາະ ທີ່ໄວ້ໃຈ ແລະກະເຊື່ອໃຈບ່າວຫຼ້າໃຫ້ເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆທ່ານພີ່ນ້ອງເອີຍເນາະ ຜູ້ທີ່ມີພະຄຸນກັບບ່າວຫຼ້າ ແລະກະອັນ FC ທຸກໆທ່ານທີ່ເບິ່ງຄລິບພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະຊິບໍ່ໄດ້ເວົ້າຫຼາຍຢາຍຫ່າງເນາະ ບ່າວຫຼ້າກະຊິໄດ້ລ່ຳລາຂໍຕົວໄປກ່ອນເນາະພີ່ນ້ອງ. ບ່າວຫຼ້າກະຊິໄປຕິດຕາມເບິ່ງທາງອັນ ໄອ້ ອັນບ້ານນ້ອງຕຸ້ຍ ແລະກະອັນຄອບຄົວຂອງເຖົ້າຕາຍາຍຕໍ່ ພີ່ນ້ອງເອີຍເນາະ. ໂອເຄ ໄປພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ. ບາຍບາຍ.